ອ້ ເສຍດາຍແທ້ເດ້. ມາຮອບສອງ ບໍ່ໄດ້ເອົາສະໂຄບແຄມມາ ບໍ່ໄດ້ເອົາສະໂຄບແຄມມາ ກໍເລີຍວ່າມາເບິ່ງເນາະ. ເຮົາບໍ່ໄດ້ຕັ້ງໃຈແບບວ່າ ໂອ້ຍ ກໍຄິດວ່າໝາກມັນຊິໝົດຫັ້ນນະ ບໍ່ຄິດວ່າໝາກມັນຊິມີຊ້ຳ. ໂອ້ ເສຍດາຍ ເສຍດາຍ. ມາ ນົກເປົາ ຍິງນົກເປົານີ້ຫ້າບາດ ບາດໜຶ່ງຫັ້ນຍິງຢູ່ ແຕ່ວ່າເຕີດໄປຕົກໄກ ໄປຊອກບໍ່ເຫັນ. ສອງ ສີ່ ຫ້າ ໂຕໜຶ່ງໝູ່ຍິງ. ໂອ້ ເສຍດາຍສຸດ. ມາ ນົກສອນຮອກເຮົາຍິງນີ້ ມາແລ້ວວ່າ ຕອນທຳອິດກໍ ໂອ້ຍ ມາເບິ່ງໝາກຄືຢູ່ບໍ່ມີແລ້ວຊັ້ນເດ ແມ່ ເພາະວ່າມັນກໍບໍ່ມີຮອຍນັ້ນລະ. ຄິດວ່າ ໂອ້ຍ ຊິບໍ່ມີດອກ ລອງໄປຈອບເບິ່ງກ່ອນ ຊິຢູ່ລາຊີ້ນະ ກໍເລີຍວ່າລອງມາຈອບເບິ່ງ. ນີ້ ເຮົານັ່ງຢູ່ພຸ້ນເນາະ ບ່ອນໂຕບົວຕອງເຫຼືອງໆຫັ້ນ ເຮົານັ່ງຢູ່ພຸ້ນ ຍິງມາກໍໄກເຕີບເນາະ ເຊິ່ງຊິຮອດພີ້. ໂອ້ຍ ເສຍດາຍແທ້ ເສຍດາຍວ່າ ຄັນວ່າເອົາສະໂຄບແຄມມານີ້ຄັກສຸດເລີຍນີ້. ໂອ້ຍ ຢ່າມາຈັບບໍ່ເດີ ໃສ່ເອົາ ຕົກເອົາ ຕົກເອົາເດ້ ປັບໂລດ. ອັນນີ້ ມີແຕ່ໂຕຈັບຄັກໆມື້ນີ້ນະ. ໂອ້ ຕົກປັບ ຕົກບັບ ໂຕໃດກໍໄດ້. ເສຍດາຍສຸດ. ໂອ້ຍ ບໍ່ຄິດວ່າໝາກມັນຊິຍັງນະ. ຄັນຮູ້ວ່າໝາກມັນຍັງຈັ່ງຊີ້ກໍ ໂອ້ຍ ເອົາສະໂຄບແຄມມານີ້ຄັກສຸດອັນນີ້. ເຮົາມານີ້ຕອນ 3 ໂມງເດ້ 3 ໂມງມາຮອດພີ້ 4 ໂມງເຄິ່ງເນາະ. ເຮົາຂີ່ລົດຊົ່ວໂມງເຄິ່ງມາຮອດພີ້. ເຮົານັ່ງໆ ກະພໍຈະໄດ້ຍິງນົກຄວກຢູ່ນີ້ແຫຼະ ຍິງນົກຄວກຢູ່ນີ້ເລັກໆນ້ອຍໆ. ບັດນີ້ລະ ເອົ້າ ຮອດ 5 ໂມງ 5 ໂມງເຄິ່ງແລ້ວ ພວກນີ້ລະມາບິນເຂົ້າມາ. ຕາຍໆໆ ກໍບໍ່ຄິດວ່າມັນຊິຍັງເຂົ້າມາຫຼາຍປານນີ້ ນົກເປົານະ ເພາະວ່າເຮົາຍິງໄປງວດແລ້ວນີ້ກະສີ່ຫ້າໂຕລະ. ເສຍດາຍສຸດ. ມາ ກໍບໍ່ຄິດວ່າ ໂອ້ຍ ມັນຊິມາຫຼາຍປານນີ້ດອກ ກໍເລີຍວ່າ ໂອ້ຍ ມາກ່ອນຊະ ມາເບິ່ງ ຈັ່ງໃດກໍຢູ່ຫຼາຍຢູ່ລະຊັ້ນນະ. ຕົ້ນອື່ນເຮົາກໍບໍ່ຮູ້ເດ້ ເຮົາຮູ້ແຕ່ຕົ້ນດຽວນີ້. ເສຍດາຍເດ້ ບໍ່ໄດ້ຊັອດໃຫ້ອ້າຍນ້ອງໝູ່ຄູ່ເຮົາເບິ່ງເນາະ. ນະ ວ່າຄັກໆເລີຍ. ໂຕໃຫຍ່ໄດ໋ນີ້ເດ້ ໂຕໃຫຍ່ ໂຕນ້ອຍ ໂຕວ່ານ້ອຍກໍບໍ່ນ້ອຍລະ ກໍສ່ຳນີ້ແຫຼະເນາະ. ນົກເປົາກໍໄດ້ ສ່ຳນີ້. ໂອ້ ສອນຮອກນີ້ກໍໂຕໃຫຍ່ເດ້ ເພິ່ນນີ້ກໍໄດ້. ເອົາເນາະ ບັດນີ້ເຮົາກໍຊິອອກກັບກ່ອນ ເພາະວ່າມັນກໍຄ່ຳລະ. ໂອ້ ຕາເວັນນີ້ຊິນັ້ນລະ ບໍ່ເຫັນລະ. ເຮົາຊິອອກເມືອກ່ອນ ເພາະວ່າເຮົາຂີ່ລົດອອກໄປ ເຮົາກໍໄກເຕີບຫັ້ນນະ. ເອົາເນາະ ບາດນີ້ອອກເມືອກ່ອນ.